ມື້ນີ້ກະຊິມາສອບຖາມເນາະ ຄວາມຮູ້ສຶກຂອງນ້ອງໆ ວ່າເພິ່ນຊິຢາກຮຽນໜັງສືຢູ່ບໍ່ເນາະ ພີ່ນ້ອງເນາະ. ກະມີຜູ້ໃຫຍ່ທາງອາເມລິກາ ຫຼືວ່າທາງ USA ເນາະ ເພິ່ນກະສອບຖາມບ່າວຫຼ້າເຂົ້າມາຫຼາຍມື້ແລ້ວນະເນາະ ພີ່ນ້ອງ ສາມສີ່ມື້ແລ້ວນະ ແຕ່ວ່າບ່າວຫຼ້າຍັງບໍ່ໄດ້ມາສອບຖາມເນາະ ຍັງບໍ່ມີເວລາເນາະ ມົວແຕ່ເຮັດເຮືອນເຮັດຫຍັງໃຫ້ທັງສອງຄອບຄົວນີ້ເນາະ ພີ່ນ້ອງເນາະ. ແລະບັດນີ້ ມື້ນີ້ບ່າວຫຼ້າກະຊິມາສອບຖາມຄວາມຮູ້ສຶກ ຫຼືວ່ານ້ອງໆເພິ່ນຊິຢາກຮຽນໜັງສືເນາະ ແລະບ່າວຫຼ້າກະຊິມາຖາມ ຊຶ່ງເພິ່ນກະຕື່ນມາແຕ່ເຊົ້າ ພາກັນຫົດຜັກເບິດແລ້ວບໍ່ເນາະ ນີ້ເບິ່ງ. ສະບາຍດີ. ສະບາຍດີ. ສະບາຍດີນ້ອງນ້ອຍ. ສະບາຍດີ. ຄືຕື່ນແຕ່ເຊົ້າກະແທ້ມື້ນີ້? ໂດຍ. ຕື່ນແຕ່ເຊົ້າເນາະ. ໂດຍ. ຫົດແລ້ວຜັກ? ໂດຍ. ຫົດແລ້ວ. ໂດຍ. ໄປ ເຂົ້າໄປເບິ່ງກ່ອນໄປ. ດຽວມື້ນີ້ຊິມາແຈ້ງຂ່າວດີເດີ. ໂດຍ. ຮູ້ບໍ່? ນີ້ຜັກພີ່ນ້ອງເນາະ ນີ້ ຄັກເນາະ ມັນກໍອອກຢູ່ເດ້ນີ້ເນາະ. ໂຕນີ້ຜັກຊີບໍ່ນີ້ຮະ? ໂດຍ ຜັກຊີ. ຜັກຂ້ອຍ. ຜັກເຈົ້າເນາະ. ໂດຍ. ອັນນີ້ຜັກເຈົ້ານີ້ປູກ. ໂດຍ. ຄືຄົນຂີ້ຄ້ານເລີຍເນາະນີ້ເນາະ. ນີ້ໄດ້ແຕ່ຕົ້ນດຽວນີ້ ນີ້ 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 ນີ້. ເອີ ເອົາ ມັນຄືມາເປັນຢູ່ແຈ້ນີ້ ນີ້ຄືຄົນຂະໜາດເນາະ. ເອີ ຜັກກະໄດ້ ມັນຂີ້ຄ້ານຂຶ້ນ ຄົນກະຂີ້ຄ້ານຄືກັນເດ້ນີ້ ແມ່ນນະ. ຂ້ອຍໃຊ້ຂອງອັນນ້ອຍເດ້ ຍັງບໍ່ຂ່າວດີ. ໂດຍ. ຮະ? ຢາກຟັງ. ຢາກຟັງເນາະ. ໂດຍ. ນ້ອງນ້ອຍຕັ້ງໃຈຟັງເດີ ຂ່າວດີເດີ. ຮະ? ອໍ ໜາວຈົນຄວັນອອກປາກເນາະ ຄວັນທ່ອນໆ. ກິນໄຟໄວ້ບໍ່ທາງໃນ? ຮະ? ບໍ່. ຮະ ຄວັນນະວະ ເບິ່ງກັນ ເຈົ້າດູເວົ້າດູ. ບໍ່ອອກ ເອີ ອອກຄືກັນນະ ສົງໄສກິນໄຟໄວ້ແລ້ວນີ້. ລະວັງໄສ້ເປື່ອຍເດີ. ເອີ ລິນດາເດ້ຊະ. ຈິດເອີຍ ເຫຼືອນີ້ ໜາວແຮງເນາະ. ເອົາ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະເຮົາຕື່ນແຕ່ເຊົ້າໆເນາະ ພີ່ນ້ອງ ມາຢ້ຽມຢາມທັງນ້ອງລິນດາ ແລະ ກັນຍາ ພີ່ນ້ອງເອີຍເນາະ ແລ້ວກະທັງນ້ອງນ້ອຍເນາະ ພີ່ນ້ອງເນາະ. ມື້ນີ້ກະຊິມາສອບຖາມເນາະ ຄວາມຮູ້ສຶກຂອງນ້ອງໆ ວ່າເພິ່ນຊິຢາກຮຽນໜັງສືຢູ່ບໍ່ເນາະ ພີ່ນ້ອງເນາະ. ກະມີຜູ້ໃຫຍ່ທາງອາເມລິກາ ຫຼືວ່າທາງ USA ເນາະ ເພິ່ນກະສອບຖາມບ່າວຫຼ້າເຂົ້າມາຫຼາຍມື້ແລ້ວນະເນາະ ພີ່ນ້ອງ ສາມສີ່ມື້ແລ້ວນະ ແຕ່ວ່າບ່າວຫຼ້າຍັງບໍ່ໄດ້ມາສອບຖາມເນາະ ຍັງບໍ່ມີເວລາເນາະ ມົວແຕ່ເຮັດເຮືອນເຮັດຫຍັງໃຫ້ທັງສອງຄອບຄົວນີ້ເນາະ ພີ່ນ້ອງເນາະ. ແລະບັດນີ້ ມື້ນີ້ບ່າວຫຼ້າກະຊິມາສອບຖາມຄວາມຮູ້ສຶກ ຫຼືວ່ານ້ອງໆເພິ່ນຊິຢາກຮຽນໜັງສືຢູ່ບໍ່ເນາະ ຫຼືແນວໃດເນາະ. ເພາະວ່າມັນເປັນຈຸດປະສົງຂອງເພິ່ນໃຫ້ມາຖາມເນາະ ວ່າຖ້າເກີດວ່າທາງນ້ອງໆເພິ່ນຢາກຮຽນເນາະ ເພິ່ນກະຊິເປັນຄົນຈ້າງຄູພິເສດມາສອນໃຫ້ນ້ອງໆເນາະ. ແລ້ວບ່າວຫຼ້າກະຊິມາຖາມ ຊຶ່ງເພິ່ນກະຕື່ນມາແຕ່ເຊົ້າ ພາກັນຫົດຜັກເບິດແລ້ວບໍ່ເນາະ ນີ້ເບິ່ງ. ສະບາຍດີ. ສະບາຍດີ. ສະບາຍດີນ້ອງນ້ອຍ. ສະບາຍດີ. ຄືຕື່ນແຕ່ເຊົ້າກະແທ້ມື້ນີ້? ໂດຍ. ຕື່ນແຕ່ເຊົ້າເນາະ. ໂດຍ. ຫົດແລ້ວຜັກ? ໂດຍ. ຫົດແລ້ວ. ໂດຍ. ໄປ ເຂົ້າໄປເບິ່ງກ່ອນໄປ. ດຽວມື້ນີ້ຊິມາແຈ້ງຂ່າວດີເດີ. ໂດຍ. ຮູ້ບໍ່ເລື່ອງຫຍັງ? ບໍ່ຮູ້. ບໍ່ຮູ້ເນາະ ພີ່ນ້ອງ. ປໍ ນີ້ ຜັກນີ້ ເລື່ອງຮຽນ. ຮະ? ເລື່ອງຮຽນ. ໂອ້ ເພິ່ນຮູ້ກ່ອນແລ້ວ ພີ່ນ້ອງເອີຍ. ນີ້ຜັກ ພີ່ນ້ອງເນາະ ນີ້ ຄັກເນາະ ມັນກໍອອກຢູ່ເດ້ນີ້ເນາະ. ໂຕນີ້ຜັກຊີບໍ່ນີ້ຮະ? ໂດຍ ຜັກຊີ. ຜັກຂ້ອຍ. ຂ້ອຍ. ຜັກເຈົ້າເນາະ. ໂດຍ. ອັນນີ້ຜັກເຈົ້ານີ້ປູກ. ໂດຍ. ຄືຄົນຂີ້ຄ້ານເລີຍເນາະນີ້ເນາະ. ນີ້ໄດ້ແຕ່ຕົ້ນດຽວນີ້ ນີ້ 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 ນີ້. ເອີ ເອົາ ມັນຄືມາເປັນຢູ່ແຈ້ນີ້ ນີ້ຄືຄົນຂະໜາດເນາະ. ເອີ ຜັກກະໄດ້ ມັນຂີ້ຄ້ານຂຶ້ນ ຄົນກະຂີ້ຄ້ານຄືກັນເດ້ນີ້ ແມ່ນນະ. ຂ້ອຍໃຊ້ຂອງອັນນ້ອຍເດ້ ຄັນຄົນໃດອັນເກີດນາໆ ລະຄົນດຸ ໃສ ໂອ້ ດຸເອີຍ ໃຊ້ຂອງເຈົ້າ ອັນລິນດາ ນີ້ ເພາະວ່າຄົນຂະຫຍັນພີ່ນ້ອງ ອອກເບິດເລີຍ ຂະຫຍັນທຸກເມັດ ອອກເບິດເລີຍເນາະ. ອໍ ນີ້ ມັນບໍ່ຢາກອອກປານໃດ ນີ້ຜັກບຸ້ງພີ່ນ້ອງເອີຍ ຜັກຊີໂຕນີ້ເນາະ. ໂດຍ ຜັກຊີ ຜັກຫອມມັນບໍ່ອອກເນາະ ໄປເອົາມາໃໝ່ເນາະ. ໂດຍ ໄປຊື້ມາໃໝ່ພີ່ນ້ອງເອີຍ. ໂຕນີ້ ຈັກຜັກອີ່ຫຍັງນີ້ ຮະ ມັນຂີ້ຄ້ານອອກ ເຮັດຄືອັນກັນຍານະ ຂີ້ຄ້ານເນາະ. ຂີ້ຄ້ານ ເອີ ມັນກໍເລີຍຂີ້ຄ້ານອອກຜັກກໍໄດ້ນະ. ເອົາ ນີ້ຂອງອັນໂຕນີ້ເດ້ຊັ້ນນີ້ ຂອງໃຜໂຕນີ້? ໜານຜັກບົວນີ້ ບໍ່ໄດ້ເປັນຄົນປູກ ອັນນີ້ໜານນີ້ຂອງອັນນັ້ນເດ້ນີ້ຮະ ຂອງປ້າ. ເອີ ນີ້ກໍນະ ນີ້ກໍນະຂ້ອຍ ໃຊ້ໜານເຈົ້ານີ້ ຫະເດ້ ອອກໜານ ອອກອັນດຽວນີ້ ຂີ້ຄ້ານອີ່ຫຼີນີ້ ຂີ້ຄ້ານຄືເຈົ້າຂອງອີ່ຫຼີ. ມັນຂີ້ຄ້ານອອກ ຫົດແຕ່ເຊົ້າພຸ້ນນະນີ້ຮະ. ໂດຍ ດິນຊຸ່ມເບິດ ຕື່ນມາກໍຫົດເລີຍເນາະ. ໂອ້ ຄັກ ຫາຝຸ່ນເດີ ໂດຍ ນະຮະ ໃຫ້ລຸງພາ ໝາກແຕງກໍອອກໝົດແລ້ວ ໃສ ໂອ້ ໝາກແຕງອອກໝົດເລີຍ. ໂດຍ ໂອ້ ໝາກແຕງອອກເນາະ ນີ້ ພີ່ນ້ອງເອີຍ ນີ້ ຖ້າອັນນັ້ນ ຖົ່ວກໍອອກ ໃສໆ ເອີ ໝາກຖົ່ວຂອງໃຜນີ້ຮະ? ເບິ່ງເດີຜູ້ ພີ່ນ້ອງເອີຍ ເອີ ຂອງໃຜໝາກແຕງຮະ? ຂອງໃຜໝາກຖົ່ວດິ ຂອງຂ້ອຍປູກຕົ້ນນີ້ນີ້ ງາມເລີຍຈັກໜ່ອຍນີ້ ຂອງຂ້ອຍ ຄືຂ້ອຍອາດຈະ ພີ່ນ້ອງເອີຍ ເລີ່ມອອກແລ້ວເນາະ ອາກາດມັນເຢັນແຮງພີ່ນ້ອງເອີຍ ມັນກະອອກຍາກແດ່ເນາະ. ໂດຍ ໂທ້ ໜຶ່ງ ໂຕນັ້ນຊິປູກຫຍັງໂຕນັ້ນ ຖ້າຜັກໂຕນີ້ ນີ້ ຖ້າຜັກກາດໂຕນີ້ອອກແລ້ວໄປຂະຫຍາຍໄປພຸ້ນເນາະ. ໂດຍ ຂະຫຍາຍໄປຈັກ ປ້າ ພີ່ນ້ອງເພິ່ນເຮັດຫຼາຍເຕີບເດ້ນີ້. ໂດຍ ຈັກໜານ ພໍ ສີ່ຫ້າໜານ ສອງ ສີ່ ຫົກ ແປດ ໂອ້ ເປັນ 10 ກວ່າໜານພຸ້ນນີ້ພີ່ນ້ອງ ເຮັດຫຼາຍໆເນາະ ພໍໄດ້ຂາຍ. ກຳລັງເລີ່ມອອກພີ່ນ້ອງເອີຍ. ນີ້ ອັນນີ້ກໍເລີ່ມອອກນີ້ ເປັນເບ້ຍນ້ອຍໆນີ້. ເບ້ຍກຳລັງອອກ. ມັນໜາວບໍ່ ຫຼືຄືຕາຍເບິດເລີຍ? ຜັກຫຍັງໂຕນີ້? ບໍ່ຮູ້ຈັກຜັກຫຍັງ. ຜັກຊີບໍ່ ຫຼືແນວໃດ? ໂອ້ໂຫ ພີ່ນ້ອງເອີຍ ເນາະ ຜັກ ຜັກກາດ. ເອົາ ອັດໄວ້ ບາດນີ້ ປິດຕູ້ ປິດຕູ້ ມາລຸ້ນນຳກັນວ່າມັນຊິໄດ້ກິນບໍ່ເນາະ ແຕ່ລະຄົນ ຫົດເຊົ້າຫົດແລງເນາະ. ໄປເບິ່ງໜານໃໝ່ອີກທີໜຶ່ງ. ໜານໃໝ່ນີ້ຊິປູກຫຍັງໂຕນີ້ຫະ? ຜັກຄືກັນ. ປູກຜັກກາດນະ. ໜານໃໝ່ນີ້ພີ່ນ້ອງເອີຍ ຊິປູກຜັກ ມື້ ເອົາຜັກບົວເນາະ ສັກສາມສີ່ໜານເນາະ ພໍໄດ້ກິນຫົວມັນເນາະ. ເຮົາປູກເອົາຫົວມັນກໍໄດ້ຜັກບົວນີ້ ແລ້ວຄັ້ນສົ້ມເນາະ. ຜັກກາດຕີນໝີ ເອົາບໍ່ ມາຄັ້ນສົ້ມໃສ່ກັບຜັກບົວ ຖ້າມັນເປັນເນາະ. ໄປຫາບ່ອນນັ່ງຄຸຍກັນຢູ່ພຸ້ນ. ດຽວຊິມາແຈ້ງຂ່າວດີພີ່ນ້ອງເອີຍ ຊິມາສອບຖາມເບິ່ງ. ເອີ ນີ້ນາແປ້ນນີ້ກໍໄດ້ນີ້. ນ້ອງໆເພິ່ນບາດນີ້ ນັ່ງລູກ. ເອີ ຢາກຟັງຢູ່ບໍ່ຂ່າວດີ? ໂດຍ ຮະ? ຢາກຟັງ. ຢາກຟັງເນາະ. ນ້ອງນ້ອຍຕັ້ງໃຈຟັງເດີ ຂ່າວດີເດີ. ຮະ? ອໍ ໜາວຈົນຄວັນອອກປາກເນາະ ຄວັນທ່ອນໆ. ກິນໄຟໄວ້ບໍ່ທາງໃນ? ຮະ? ບໍ່ຮູ້. ຮະ ຄວັນນະວະ ເບິ່ງກັນ ເຈົ້າດູເວົ້າດູ. ບໍ່ອອກ ເອີ ອອກຄືກັນນະ ສົງໄສກິນໄຟໄວ້ແລ້ວນີ້. ລະວັງໄສ້ເປື່ອຍເດີ. ເອີ ລິນດາເດ້ຊະ. ໂອ້ຍ ອັນນີ້ ໜາວແຮງເນາະ. ໜາວແຫຼະ ຄືດຶງເສື້ອແຂນສັ້ນ ເນາະ. ບໍ່ໄດ້ຖືຟາດ. ສັກເສື້ອສັກຊົງ. ອໍ ສັກເສື້ອ ສັກ ຮະ? ສັກເສື້ອ. ອໍ ສັກເສື້ອຢູ່. ບໍ່ໄດ້ຖູແຂ້ວ ຖູເດີແຂ້ວ. ໃຜຖູ? ເຈົ້າຖູນະ. ໂດຍ ໃຊ້ແຂ້ວ. ໂອ້ ຍິ່ງແຂ້ວຂາວດີ. ຖູເຊົ້າຖູແລງແຂ້ວຊິຂາວ ເບິ່ງແຂ້ວໜ້ອຍ. ເອີ ແຂ້ວກຳລັງປົ່ງເນາະ. ເອົາ ມື້ນີ້ກະຊິເວົ້າເລື່ອງຂ່າວດີໃຫ້ຟັງເດີ. ໂດຍ ກໍຄືທາງອັນເອື້ອຍເພິ່ນເດີ. ໂດຍ ໂດຍ ຈາກອາເມລິກາ ແລະ ທາງຄອບຄົວເພິ່ນຢາກສະໜັບສະໜູນເດີ ໂດຍ ຢາກສົ່ງເສີມ ຫຼືວ່າໃຫ້ຊຸມເຈົ້າຮຽນໜັງສື ໃຜບໍ່ທັນໄດ້ຮຽນໜັງສືຫຍັງນີ້? ນີ້ ເຈົ້າບໍ່ທັນໄດ້ຮຽນຈັກໂຕເລີຍບໍ່? ໂດຍ ບໍ່ຮູ້ ເຈົ້າເດ້ນ້ອຍ ຮຽນບໍ່ໄດ້ ໂດຍ ຢາກຮຽນບໍ່? ຢາກຮຽນບໍ່? ຢາກຮຽນ ເຈົ້າເດ້ຢາກຮຽນຢູ່ບໍ່? ຢາກຮຽນ ດີໃຈຢູ່ບໍ່? ດີໃຈ ເພິ່ນສະເໜີໃຫ້ເຮົາຮຽນນີ້ໃດ໋ ໂດຍ ເພິ່ນຊິຈ້າງຄູມາຮຽນຢູ່ເຮືອນຊຸມເຈົ້ານີ້ ເອົາບໍ່? ເອົາ ເອົາແມ່ນບໍ່? ໂດຍ ເອົາບໍ່ແຫຼະ? ໂດຍ ຈັກຄົນເດີ ມີອ້າຍເຈົ້າແດ່ ອ້າຍເຈົ້າກໍບໍ່ໄດ້ເຄີຍຮຽນໜັງສືບໍ່? ໂດຍ ບໍ່ຮູ້ໂຕເກົ່າ ທ້າວບິນລີ້ຫັ້ນໃດ໋ ໂດຍ ບໍ່ຮູ້ເນາະ ໂດຍ ແລ້ວກໍເອົາທາງນ້ອງອັນໄກ່ທອງເນາະ ໂດຍ ເອົາມາຮຽນນຳກັນເນາະ ໂດຍ ເອົາມາຮຽນຢູ່ເຮືອນ ເອົາມາຮຽນນຳກັນ ແລ້ວເປີດໂຮງຮຽນໃນເຮືອນເຈົ້ານີ້ ເອົາເນາະ ໂດຍ ເອົາ ບໍ່ຢາກໄປໄກ ບໍ່ຢາກໄປໄກເນາະ ໂດຍ ຮຽນຕອນແລງເອົາເນາະ ໂດຍ ຫຼັງຈາກທີ່ວ່າເພິ່ນສອນ ເລີກຈາກໂຮງຮຽນເນາະພີ່ນ້ອງເນາະ ກະໃຫ້ເພິ່ນມາຮຽນພິເສດຢູ່ນີ້ ແຕ່ວ່າບໍ່ຮູ້ວ່າເພິ່ນຊິມາຫຼືບໍ່ນະເນາະ ແຕ່ວ່າເຮົາກໍຕ້ອງໄປຖາມຄູສະໝັກກ່ອນເນາະ ຫຼືວ່າຄູອາສາທີ່ຢາກຈະຮຽນພິເສດ ຫຼືວ່າຢາກຈະສອນພິເສດເພິ່ນນີ້ເນາະພີ່ນ້ອງ ເຮົາຕ້ອງໄປຖາມດ້ວຍຄວາມສະໝັກໃຈເພິ່ນກ່ອນເນາະ ແຕ່ວ່າທາງຜູ້ໃຫຍ່ເພິ່ນກະສົ່ງຂໍ້ຄວາມສຽງມາຢູ່ເນາະພີ່ນ້ອງ ບໍ່ຫຼ້າກະຊິໄດ້ໄປຖາມວ່າລາຄາເທົ່າໃດເນາະ ຄ່າຈ້າງຮຽນຫັ້ນນະ ຫຼືວ່າຄ່າຈ້າງຄູຫັ້ນ ວ່າເພິ່ນຊິເອົາເດືອນເທົ່າໃດ ເຮົາກໍຍັງບໍ່ຮູ້ເນາະພີ່ນ້ອງ ເຮົາຊິໄປສອບຖາມ ແລະ ຄຸຍກັບເພິ່ນເອງເນາະ ຈັກໜ່ອຍ ແຕ່ກໍຕັ້ງໃຈຮຽນເດີ ຖ້າໃຜບໍ່ຟັງຄວາມຄູຕີເດ້ ເນາະ ຕ້ອງຟັງຄວາມຄູ ຕ້ອງຢ້ານຄູເດີ ຕ້ອງຕັ້ງໃຈຮຽນເດີ ອັນນີ້ຄືເຮົາມາເລີ່ມຮຽນໃໝ່ເລີຍ ກ ໄກ່ ຂ ໄຂ່ ເນາະ ອັນນ່າ ຕົວອັກສອນ ແລະ ພະຍັນຊະນະເລີຍເນາະ ເນາະ ຕອນນີ້ຮູ້ຢູ່ບໍ່ ກ ໄກ່ ຂ ໄຂ່ ບໍ່ຮູ້ເລີຍ ບໍ່ເປັນຂຽນ ບໍ່ເປັນຂຽນ ໂດຍ ເປັນຈັ່ງໃດຄວາມຮູ້ສຶກ? ດີໃຈ ດີໃຈ ໂດຍ ຢາກຮຽນເນາະ ໂດຍ ຢາກຮຽນແມ່ນບໍ່? ໂດຍ ສະນັ້ນກະຊິເລີ່ມພາຍໃນມື້ອື່ນເລີຍ ຖ້າເກີດວ່າເປັນໄປໄດ້ເນາະ ເລີ່ມຮຽນເລີຍເນາະ ໂດຍ ຕັ້ງໃຈເລີຍເນາະ ແບບການຮຽນນີ້ ໜຶ່ງມານີ້ຕ້ອງຟັງຄວາມຄູເດີ ໂດຍ ຕ້ອງມີລະບຽບ ຕື່ນແຕ່ເດິກລຸກເຊົ້າເດີ ລຸກແຕ່ເຊົ້າກະລ້າງຖ້ວຍລ້າງຊາມ ເກືອເປັດເກືອໄກ່ເດ້ ໃນບົດຮຽນເພິ່ນກໍຍັງສອນແມ່ນບໍ່ແລະ? ລຸກໜຶ້ງເຂົ້າກ່ອນແມ່ມາດ່າ ເພິ່ນວ່າ ທັນເວລາເກືອເປັດເກືອໄກ່ ເພິ່ນວ່າ ເອົາໃຈໃສ່ວຽກເຮືອນຊານ ອີ່ຫຍັງປະມານນີ້ ຄັກບໍ່? ຫ້ອງບົດຮຽນນັ້ນນີ້ ອັນນີ້ບໍ່ທ່ອງນະ ບໍ່ທ່ອງຂຶ້ນໃຈເດ້ນີ້ ຕ້ອງໄປທ່ອງນະ ປົກກະຕິ ປ.1 ຫັ້ນນີ້ ທ່ອງແບບວ່າ ຄືທ່ອງວຽກທ່ອງງານຫັ້ນແຫຼະເດີ ລຸກຂຶ້ນມາແລ້ວກະຫົດຜັກຫົດອັນນັ້ນແຫຼະ ເກືອເປັດເກືອໄກ່ ຊ່ອຍລຸງເດີ ແມ່ນບໍ່? ໂດຍ ເນາະ ອ້າວ ພີ່ນ້ອງເອີຍ ກໍເປັນຂ່າວດີເດ້ນີ້ເນາະ ຊິໄດ້ຮຽນໜັງສື ຮຽນຟຣີໆ ເນາະ ໂດຍ ດຽວກະຊິໄດ້ ຖ້າເກີດວ່ານ້ອງໆເພິ່ນຕອບຕົກລົງແຫຼະ ພີ່ນ້ອງເອີຍ ຕອນນີ້ ແລ້ວກະຄູເພິ່ນໄດ້ເນາະ ຖ້າວ່າຄູເພິ່ນຕົກລົງອີກ ທາງວາລາກະຊິໄດ້ໂທໄປປຶກສາທາງຜູ້ໃຫຍ່ເພິ່ນ ຜູ້ທີ່ຈະຊ່ອຍເດີ ໂດຍ ບໍ່ຮູ້ວ່າເພິ່ນຊິວ່າຈັ່ງໃດເນາະ ເຮົາກໍຕ້ອງໂທໄປປຶກສາເພິ່ນກ່ອນວ່າ ເງິນເດືອນມັນເທົ່ານີ້ເທົ່ານີ້ແຫຼະ ເລີ່ມແລກກະນີ້ແຫຼະ ກະເປັນເງິນນີ້ແຫຼະພີ່ນ້ອງເອີຍ ເປັນເງິນຄ່າຊື້ກະດານບໍ່ ຫຼືວ່າຊື້ປຶ້ມຊື້ຊອມໃຫ້ນ້ອງໆເພິ່ນກ່ອນ ເຖິງແມ່ນຊິຮຽນໃນເຮືອນກະ ຕອນນີ້ອຸປະກອນການຮຽນເຮົາຍັງບໍ່ມີຈັກອັນເລີຍເນາະ ໂດຍ ຍັງບໍ່ມີເລີຍ ໂດຍ ເອົາ ໂອເຄຊັ້ນນະ ຫຼັງຈາກທີ່ສອບຖາມຊຸມເຈົ້າໄປແລ້ວເນາະ ໂດຍ ແລ້ວກະໄປຖາມຄູແລ້ວ ທາງວາລາກະຊິໄດ້ໂທໄປປຶກສາເພິ່ນພີ່ນ້ອງເອີຍ ວ່າເພິ່ນຊິໃຫ້ຄວາມຄິດແນວໃດເນາະ ວ່າ ກໍເພິ່ນເປັນຄົນໃຫ້ວາລາມາສອບຖາມເນາະ ຜູ້ທີ່ຢາກຈະຊ່ອຍແຫຼະເນາະພີ່ນ້ອງ ຜູ້ໃຫຍ່ໃຈດີທາງເມືອງນອກພີ່ນ້ອງເອີຍ ທາງ USA ເນາະ ເພິ່ນກະຊິສົ່ງເສີມໃນການຮຽນນີ້ແຫຼະພີ່ນ້ອງເອີຍ ເພິ່ນວ່ານ້ອງໆເພິ່ນມີເຮືອນມີຊານແຫຼະ ຂາດແຕ່ໂຕນີ້ແຫຼະເນາະ ຂາດໜັງສື ຂາດຄວາມຮູ້ເນາະ ຄືໝາຍຄວາມວ່າຮຽນໃນເຮືອນນີ້ກະ ອັນປະມານຢູ່ 3 ເດືອນເອົາ ເວົ້າງ່າຍຊະເນາະ ຮຽນແລ້ວກະປິດເທີມໄປ ແລ້ວກະພຸ້ນແຫຼະ ອັນນ່າ ເດືອນ 11 ເນາະ ໂດຍ ຫຼືວ່າອັນເດືອນກັນຍາ ພີ່ນ້ອງເອີຍ ກະຊິໃຫ້ນ້ອງໆເພິ່ນເຂົ້າໂຮງຮຽນໃຫ້ມັນທັນໝູ່ເນາະ ໂດຍ ເປີດເທີມໃຫ້ມັນທັນໝູ່ເລີຍ ເທີມແລກກໍເຂົ້າໄປຮຽນນຳເຂົາເລີຍ ອັນນີ້ເຮົາບໍ່ທັນເຂົາເນາະ ໂດຍ ເຮົາມາລັດກາງເທີມມັນກໍຍາກແດ່ ໝູ່ພັດຢາກຮຽນຕໍ່ໄປ ເຮົາພັດຊິມາເລີ່ມຮຽນໃໝ່ນີ້ ມັນກໍຍາກຫຼາຍແມ່ນບໍ່ແລະ ເຮົາບັດເຮົາບໍ່ໄດ້ເປັນອັນນີ້ ກ ໄກ່ ຂ ໄຂ່ ກໍຍັງບໍ່ທັນໄດ້ເປັນເລີຍເນາະ ເຂົາພັດວ່າຜ່ານໄປແລ້ວ ຈົນເທີມໜຶ່ງແຫຼະ ເທີມທີສອງອີກ ບາດນີ້ເຂົາຈະຊິເລີ່ມຕົ້ນເທີມທີສອງແຫຼະ ເທີມສຸດທ້າຍ ສົກຮຽນທີ່ເຂົາສອບເສັງອັນຂຶ້ນຊັ້ນເນາະ ອັນນີ້ເຮົາກໍຄືວ່າເຮົາກໍມາຈ້າງຮຽນກັນໃໝ່ເນາະ ມານັບໜຶ່ງໃໝ່ກ່ອນເນາະ ຄືກັນ ອັນລິນດານີ້ເຄີຍເຂົ້າໂຮງຮຽນແມ່ນບໍ່? ໂດຍ. ປ ຫຍັງ? ປ 2. ປ 2 ແຫຼະ ໂດຍ ຈົບຂຶ້ນມາໄດ໋ ປີໜ້າກໍໄປຕໍ່ ປ 3 ເດີ. ຕອນໄປວຽງ ປ 2 ແຕ່ເມືອນີ້ຮຽນຢູ່ນີ້ ປ 4. ປ 4 ແຫຼະ ໂອ້ ແລ້ວ ປີໜ້າມີແຕ່ອັນຂຶ້ນ ປ 5 ເລີຍແຫຼະ ຖ້າຮຽນ ເຮົາຮຽນຕົວນີ້ເນາະ ເຈົ້າກໍຮຽນໜັງສື ປ 4 ນຳເດີ. ໂດຍ. ດຽວຊິໃຫ້ທາງຄູສອນອັນພິເສດເນາະ ພີ່ນ້ອງເອີຍ. ເອົາ ເຂົາວ່າຕົກລົງກັນຮຽບຮ້ອຍເນາະ. ໂດຍ. ຊິຮຽນ. ໂດຍ. ໂອເຄ ນ້ອງນ້ອຍເດ້? ໂດຍ. ບໍ່ ອັນນ່າ ຄັກບໍ່ເນາະ? ໂອເຄ ອັນແນ່ໃຈເນາະ? ໂດຍ. ແນ່ໃຈ? ໂດຍ. ຕຽມເລີຍ ຕຽມຖືໄມ້ແສ້ຂ້ຽນເລີຍ ນາຍຄູຊິຕີເດ້ບາດນີ້ ຖ້າບອກບໍ່ຟັງເດີ ຟັງຄວາມນາຍຄູເດີ. ໂດຍ. ຕັ້ງໃຈຮຽນເດີ. ໂດຍ. ເຂົ້າໂຮງຮຽນບໍ່ແມ່ນຂອງງ່າຍເດ້ ເພິ່ນຕີເຮົາ ເພິ່ນກໍຢາກໃຫ້ເຮົາເປັນໜັງສືເດີ ລະວັງ ຕຽມຕົວໄວ້ເນາະ. ໂດຍ. ໂອເຄ. ຕຽມຕົວຄື ຕຽມຕົວ ຕຽມໂລດ ອັນນ່າ ນາຍຄູຊິເລີ່ມຕີແລ້ວຈັກໜ້ອຍນີ້ ມາມື້ແລກ ໃຜຊິເປັນໜັງສືກ່ອນ ເລີ່ມຈາກ ກ ໄກ່ ຂ ໄຂ່ ງ ງົວ ຈ ຈອກ ສ ເສືອ ຊ ຊ້າງ ຍ ຍຸງ ດ ເດັກ ຕ ຕາ ຜ ເຜິ້ງ ຝ ຝົນ ຟ ຟູ ແຕ່ວ່າອັນລິນດາທ່ອງໄດ້ເນາະ. ໂດຍ. ທ່ອງໃຫ້ເພິ່ນເບິ່ງດູ ອັນເຈົ້າຜູ້ເປັນຫົວໜ້າຫ້ອງນັ້ນນີ້ ພີ່ນ້ອງເອີຍ ນີ້ຫົວໜ້າຫ້ອງ. ໄກ່ ຂ ໄຂ່ ຄ ຄວາຍ ງ ງົວ ຈ ຈອກ ສ ເສືອ ຊ ຊ້າງ ຍ ຍຸງ ຕ ຕາ ດ ເດັກ ທ ທຸງ ທ ທຸງ ນ ນົກ ບ ແບ້ ປ ປາ ຜ ເຜິ້ງ ຟ ພູ ຝ ຝົນ ລືມແຫຼະ ລືມແລ້ວ ນີ້ຫົວໜ້າຫ້ອງລືມແລ້ວບັດນີ້ ລູກນ້ອງແລ້ວບັດນີ້ ທ່ອງດົນແລ້ວ. ບໍ່ໄດ້ທ່ອງດົນແລ້ວເນາະ. ລືມ. ບັດນີ້ລູກນ້ອງແລ້ວນີ້ເນາະ ຍັງ ລູກນ້ອງຕ້ອງຮຽນໃຫ້ໄດ້ເດີ. ເປັນໄດ ສຽງຍັງໂອເຄຢູ່ບໍ່? ທົດສອບ ອັນນ່າ ທົດສອບສຽງ. ທົດສອບສຽງເບິ່ງດູ ທົດສອບສຽງເບິ່ງ. ຍັງ. ເປັນໄດ ສຽງຍັງດີຢູ່ບໍ່ຊັ້ນນ້ອງນ້ອຍ? ເຈົ້າຍັງດີຢູ່ບໍ່? ບໍ່ໄດ້ດີ. ເດັກສາວບ້ານນອກຫັ້ນນາ ເພງທິດາດິນນະ ຄົນມັກຫຼາຍໆ. ເອົາໃໝ່ເດີ ອັນນັ້ນຮ້ອງໃຫ້ເພິ່ນຟັງເບິ່ງດູ. ເພິ່ນເບິ່ງເຈົ້າຢູ່ໄດ໋ຕອນນີ້ຫະ ຢູ່ອາເມລິກາຫະ. ເພິ່ນຢາກຟັງສຽງສົດໆນີ້ ເອົາດູ. ເດັກສາວບ້ານນອກລາວ. ບອກນ້ອງດູ ຂຶ້ນຕົ້ນ. ເອົາໃໝ່ ຜູ້ ເດັກສາວບ້ານນອກ ຕາສັງຈຳປາໃບວິງ ບໍ່ຮູ້ອາລົມໂຊກຊະຕາ ຊິວ່າໄປຈັ່ງໃດເນາະ ຈັກ ຕົບມືໃຫ້ແມ່ນ້ອງນ້ອຍ. ລົງຍິນກັບລາງນາ ຕະໃບວິງ ຜ່ານຕາມາບອກເງືອລະ ຢາກເປັນແສງເພັດ ຊີວິດລາວເປັນຄົນ ພາແມ່ຈາສູ່ກຸງເທບມະຫານະຄອນ ເປໄມ່ສູ່ຢູ່ກາງເມືອງໄທ ຫາກຄືຄວາມໄດ້ ບໍ່ດົນຄົງໄດ້ຄືນເມືອບ້ານເຮົາ ບອກກັບໃຈຊື່ໆເດີສາວລາວ ຊົມຫອມເອົາຝັນຄຳໂຂງ. ເກັ່ງໆໆ ເອົາຕໍ່ອີກບັດນີ້ ເອົາວັກຕໍ່ໄປ ຢູ່ໃນຄວາມຝັນ ຊິເອົາ ເອົາໄວໆ ສຽງບໍ່ຄ່ອຍດີພີ່ນ້ອງ. ຢູ່ໃນຄວາມຝັນຫັ້ນເດ້. ເອົາ ຕໍ່ເດ້ ຢູ່ໃນຄວາມຝັນ ເອົາເດ້ ຢູ່ໃນຄວາມຝັນ. ຢູ່ໃນຄວາມຝັນ ມີບ້ານງາມໆ ຍັງຮູ້ຈັກ ໃຫ້ກັນຕາຫວັງ ໃຫ້ແມ່ພໍ່ເພິ່ນພໍໄດ້ຂີ່ ເຫື່ອຍາກບໍ່ຖອຍ ເພື່ອວັນເຮົາຕ້ອງທຳໃຫ້ດີ ແອບຮ້ອງໄຫ້ ເພື່ອເຈົ້ານາຍກະເຊິ່ງຢ່ຳຢີ ແຕ່ຍັງເປັນລູກຈ້າງທີ່ດີ ມາລໍຝັນຄືນເມືອບ້ານເຮົາ. ສາວລາວຄົນນີ້ຈະສູ້ທັກດີ ວ່າຄົນຂ້າງຫຼັງລຳບາກສ່ຳໃດ ກະຕາມຊ່າງ ທຸກສິ່ງທີ່ຫວັງ ຕ້ອງບໍ່ສູນເປົ່າ ຄືຝັນໄວ້ ວ່າດົນຄົງໄດ້ຄືນເມືອບ້ານເຮົາ ບອກກັບໃຈສູ້ເດີສາວລາວ ໃຫ້ສົມມອບເອົາ ພັນຄຳໂຄ້ງມາ. ຕົບມື ຕົບມືໃໝ່. ພີ່ນ້ອງເອີຍ ສຸດຍອດ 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 ຄັກອີ່ຫຼີ. ນີ້ແຫຼະນັກຮຽນໃໝ່ພີ່ນ້ອງເອີຍ. ເອົ້າ ຊິໄດ້ຮຽນໜັງສືແລ້ວບາດນີ້ ດີໃຈນຳ ຮ້ອງເພງກໍໄດ້ເນາະ. ຄັກອີ່ຫຼີບາດນີ້ ສູ້ໆເດີ. ເອົ້າ ພີ່ນ້ອງເອີຍ ມີແຕ່ຕໍ່ໄປນີ້ນ້ອງໆກະຕຽມຕົວເນາະ ໃຫ້ເພິ່ນຕັ້ງໃຈ ອັນນ່າ ຮ່ຳຮຽນສຶກສາເດີບາດນີ້ເດີ ຊິໄດ້ມີຄວາມຮູ້ເນາະ. ເອົ້າ ພີ່ນ້ອງເອີຍ ທາງບໍ່ຫຼ້າກະຊິໄດ້ ອັນນັ້ນ ໄປສອບຖາມເບິ່ງທາງອັນອາຈານກ່ອນພີ່ນ້ອງເອີຍ ວ່າ ຫຼືວ່າຄູກ່ອນວ່າເພິ່ນຊິ ອັນນ່າ ເປັນຈັ່ງໃດພີ່ນ້ອງ ໃຫ້ທຸກຄົນໄປຕິດຕາມນຳກັນຈັກໜ່ອຍພີ່ນ້ອງເອີຍ. ໂອເຄ ໄປເລີຍເນາະ ດຽວໄປກ່ອນເດີ. ໂດຍ. ໂອເຄ ສະບາຍດີ ພີ່ນ້ອງເອີຍເນາະ. ຫຼັງຈາກທີ່ສຳພາດນ້ອງໆແລ້ວ ນ້ອງໆເພິ່ນກະຢາກຮຽນພີ່ນ້ອງເອີຍ. ທາງບໍ່ຫຼ້າກະຊິໄດ້ມາ ອັນ ບ້ານ ຫຼືວ່າມາບ້ານທາງຄູໃຫຍ່ເນາະ ທາງອຳນວຍການໂຮງຮຽນເນາະພີ່ນ້ອງເອີຍ. ກໍຄືທາງອັນນ່າ ຄູໃຫຍ່ເພິ່ນພີ່ນ້ອງເອີຍ ກໍຊິມາສອບຖາມວ່າ ອັນ ຄົນໃນອົງກອນຂອງເພິ່ນມີໃຜແດ່ຢາກໄປສອນເພີ່ມເນາະ. ສະບາຍດີເດີ. ສະບາຍດີ ສະບາຍດີ ນາຍຄູ ຫຼືອາຈານເນາະ. ໂດຍ ເຈົ້າ ສະບາຍດີ. ໂດຍ ຂ້າພະເຈົ້າກໍອັນນ່າ ຮອງຜູ້ອຳນວຍການ ໂດຍ ປະຖົມລຳຖວາຍ. ໂດຍ ກະນີ້ແຫຼະ ກະເລີຍມີເລື່ອງຢາກມາສອບຖາມຫັ້ນລະ ກ່ຽວກັບອັນຄູຜູ້ໃດທີ່ແບບເພິ່ນຢາກຈະຮຽນພິເສດ ຫຼືວ່າຢາກສອນພິເສດ ລືມໄປ. ເຈົ້າ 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 ຢາກສອນພິເສດເນາະ. ເຈົ້າ. ກະພໍຊິມີຢູ່ບໍ່ ຫຼືແນວໃດ? ໂອ້ ໂຕນີ້ຄິດວ່າຊິມີຢູ່ ແຕ່ວ່າອັນນ່າ ຕ້ອງໄປຖາມ ຂ້າພະເຈົ້າຍັງຊິໄປອັນນ່າ ຖາມອ້າຍນ້ອງກ່ອນເນາະ ຖາມຫົວໜ້າ ຜູ້ອຳນວຍການກ່ອນ ຊິປຶກສາກ່ອນ ແຕ່ຄິດວ່າອາດຈະມີ ມີເນາະ. ແມ່ນ ໂດຍ ແມ່ນ ແຕ່ວ່າອາດຈະແມ່ນສອນເປັນອັນນັ້ນ ພາກຄ່ຳ ພາກຄ່ຳ ເນາະ ພາກວິຊາ ປະມານຊົ່ວໂມງ 2 ຊົ່ວໂມງແບບນັ້ນ. ແມ່ນນະ. ເຈົ້າ. ໂດຍ ໂດຍ ໂຕນີ້ອາດຈະມີ ແຕ່ວ່າຍັງຊິປຶກສາກ່ອນ ປຶກສາຫົວໜ້າອຳນວຍການ ແລະ ຊິປຶກສາອ້າຍນ້ອງວ່າໃຜຊິໄປສອນນະ ໃຜຊິສະໝັກສອນ. ແຕ່ວ່າເລື່ອງຄ່າອັນ ຄ່າເທີມ ຄ່າອັນ ຄ່າຄູຫຍັງຫັ້ນນະ ເຮົາກໍເອົາເປັນລາຍເດືອນຫຍັງປະມານນີ້ນະ ບອກເພິ່ນລາຍລະອຽດວ່າ ແມ່ນໆໆ ຖ້າເພິ່ນຢາກໄດ້ແບບໃດກໍມາຄຸຍກັນເດີ. ຖ້າເພິ່ນຢາກໄດ້ 2 ລ້ານ ຫຼື 3 ລ້ານ ຫຼືວ່າ 4 ລ້ານ ກໍມາຄຸຍກັບຊຸມເຮົາໄດ້. ເຈົ້າ ເຈົ້າ ເນາະ ໂຕນີ້ຍັງນະ ຕົກລົງວ່າ ອັນ ມີຜູ້ສອນແລ້ວເຮົາຈັ່ງມາລົມກັນເລື່ອງອັນນັ້ນ ອັນຄ່າເທີມ ຄ່າເທີມ ຄ່າການຮຽນ. ແມ່ນ ແມ່ນ ເປັນເດືອນບໍ່ ເປັນອັນນ່າ ມື້ບໍ່ ຫຼືເປັນຊົ່ວໂມງນະ. ໂດຍ. ແລ້ວເຮົາຍັງອັນນ່າ ຊິປຶກສາກັນກ່ອນ. ໂດຍ ໂດຍ. ແລ້ວຊິແຈ້ງອີກເທື່ອໜຶ່ງ. ໂດຍ. ເຈົ້າ. ກໍໃນສ່ວນຂອງຄູນີ້ ເປັນຜູ້ຍິງກໍໄດ້ ເປັນຜູ້ຊາຍກໍໄດ້ເນາະ. ເຈົ້າ ຂໍແຕ່ສະດວກສະບາຍເນາະ. ເຈົ້າ. ຂໍແຕ່ສະດວກ ອັນ ເຈົ້າ ຢາກສອນນ້ອງໆເພິ່ນຫັ້ນນະ ເພາະວ່າ ແມ່ນ ອັນນີ້ກໍເປັນອັນທາງອັນຜູ້ໃຫຍ່ເພິ່ນຢາກຊ່ວຍນ້ອງໆເພິ່ນໃຫ້ມີຄວາມຮູ້ນະ ຢາກສົ່ງເສີມໄປທາງດ້ານນີ້ ດ້ານການສຶກສາຫຍັງປະມານນີ້ເນາະ. ແລະເພິ່ນກໍເຫັນວ່ານ້ອງໆບໍ່ມີພໍ່ບໍ່ມີແມ່ ຂາດໂອກາດ ບໍ່ໄດ້ເຂົ້າໂຮງຮຽນຕັ້ງແຕ່ນ້ອຍໆ ບາງຄົນກໍບໍ່ມີໂອກາດທີ່ໄດ້ໄປຮຽນເລີຍ ຫຍັງປະມານນີ້ນະ ໃນຄອບຄົວຄົນທຸກຍາກນະ. ເຈົ້າ ເຈົ້າ. ປະມານນີ້ນະ. ເຈົ້າ ເພິ່ນກໍເລີຍຢາກຊ່ອຍໃນດ້ານນີ້ ເພາະວ່າແລກໆເພິ່ນກໍຊິຊ່ອຍໄປຮຽນນັ້ນແຫຼະ ແຕ່ວ່າມັນໄປຮຽນກາງຄັນມັນບໍ່ໄດ້ເນາະ ບໍ່ທັນໝູ່. ແມ່ນແຫຼະ ແມ່ນແຫຼະ ເພາະວ່າຫຼັກສູດມັນກໍກາຍແລ້ວ ມັນກາຍແລ້ວ. ມັນກາຍ. ແມ່ນ. ມັນກາຍແລ້ວ ມັນກໍຍາກ. ໂດຍ. ແຕ່ວ່າເລື່ອງໄປຝາກ ຝາກໄດ້. ໂດຍເນາະ. ແຕ່ວ່າການຮຽນແລ້ວມັນຊິ ບໍ່ທັນໝູ່ ຊິມາລັດຂັ້ນຕອນແລ້ວມັນບໍ່ໄດ້ ມັນລັດ ມັນກາຍເດ້. ຊັ້ນແຫຼະ ມີແຕ່ເອົາແບບນີ້ແຫຼະ ແບບສອນພິເສດນີ້ ເລີ່ມໃໝ່. ເລີ່ມໃໝ່ ພາຍໃນ ແຕ່ນີ້ໄປຫາອັນປິດເທີມອັນເດືອນ 6 ກໍໜ້າຈະປະມານ 2 ຫາ 3 ເດືອນເນາະ. ແມ່ນໆ. 3 ເດືອນເຕັມເນາະ. ເດືອນ 11 ແລ້ວເນາະ. 11 12 ກໍປະມານ 5 ເດືອນ 6 ເດືອນນັ້ນແຫຼະ. ນະ ຍັງທັນຢູ່ເນາະ. ທັນຢູ່. ໂອເຄ ຊັ້ນນະກະ ທັນຢູ່. ຍັງຊິ 5 6 ເດືອນກໍໂອເຄເນາະ. ພໍດີ ບາດນີ້ພຸ້ນແຫຼະ ວັນທີ 1 ກັນຍາພຸ້ນແຫຼະ ເຮົາຈັ່ງຊິໄດ້ພານ້ອງໆເພິ່ນໄປຮຽນໃນໂຮງຮຽນຄືໝູ່ຄືຄູ່ເຂົາຫັ້ນນະເນາະ. ຈ້າ ດີແລ້ວ ດີແລ້ວ. ກໍຢາກ ຜູ້ໃຫຍ່ເພິ່ນກໍຄືເວົ້າແຫຼະ ຢາກສົ່ງເສີມໃນດ້ານການສຶກສານີ້ສຳຄັນທີ່ສຸດເພິ່ນວ່າເນາະ ເພາະໃຫ້ນ້ອງໆເພິ່ນມີຄວາມຮູ້ ເພາະວ່າເພິ່ນກະບໍ່ມີພໍ່ມີແມ່ເນາະ ແລ້ວກໍບໍ່ມີໃຜໃຫ້ຄວາມຮູ້ ແມ່ນບໍ່ລະ? ຈ້າ ແມ່ນ. ການອົບຮົມສັ່ງສອນມັນກໍຄ່ອນຂ້າງຈະແບບວ່າບໍ່ຄືໝູ່ແດ່ເນາະ ມັນບໍ່ມີພໍ່ມີແມ່ ມັນ ຖ້າບໍ່ມີການສຶກສາ ຫຼືວ່າບໍ່ມີຫຍັງແຮງແຍ່ຕໍ່ໄປແລ້ວເນາະ. ແມ່ນ. ນັ້ນນະ ອັນນີ້ແຫຼະ ເພິ່ນຈັ່ງວ່າຢາກໃຫ້ທາງອັນນ້ອງໆເພິ່ນມີການສຶກສາ ອັນຢ່າງໜ້ອຍກໍມີຄວາມຮູ້ຫັ້ນນະ ຄືເວົ້າຫັ້ນແຫຼະ. ເຈົ້າຄິດວ່າຄືເຮົາເວົ້າກັນນີ້ແຫຼະເນາະ. ແມ່ນໆໆ ອັນກໍມອບ ແຕ່ວ່າຍັງຊິອັນນັ້ນ ປຶກສາກ່ອນ. ໂດຍ ກໍມອບໃຫ້ທາງອັນ ປຶກສາລະອຽດ ອາຈານເນາະ ມອບໃຫ້ທາງອາຈານໄປສຶກສາ ແລ້ວກໍໄປສອບຖາມກັນເດີ. ໂດຍ ໂດຍ ໂດຍ. ຖ້າໄດ້ລາຍລະອຽດຈັ່ງໃດກໍມາບອກເຮົາເນາະ. ເຈົ້າ ເຈົ້າ ແມ່ນໆ. ໂດຍ ກໍເຮົາກໍຊິໄດ້ອັນ ແບບວ່າຕົກລົງໃນລາຄາການອັນຈ້າງເນາະ. ແມ່ນໆໆ ຖ້າໄດ້ຜູ້ຊິໄປສອນແລ້ວ ເຮົາຈັ່ງມາຕົກລົງອັນນ່າ. ໂດຍ ແລະ ຄ່າເທີມມັນ ເພາະວ່າທາງອັນບ່າວຫຼ້າກະໄປອັນ ໄປບອກນ້ອງໆ ແລ້ວ ຊຸມເພິ່ນວ່າກໍຢາກຮຽນ ທີ່ເພິ່ນເວົ້າຮຽບຮ້ອຍແລ້ວນະ. ມີແຕ່ກະສະຖານທີ່ການຮຽນກະຢູ່ໃນເຮືອນເຂົາຫັ້ນແຫຼະ. ຈ້າ ຈ້າ. ສະດວກບ່ອນໃດກໍເອົາບ່ອນຫັ້ນເລີຍນະ. ແມ່ນໆ ເອົາຢູ່ພຸ້ນແຫຼະ ມັນຈະສະດວກ. ແມ່ນໆໆ ແມ່ນ ເອົາບ່ອນເຮືອນເຂົາຫັ້ນແຫຼະເນາະ. ແມ່ນໆ. ເອົາ ໂອເຄເດີ ຊິບໍ່ລົບກວນອັນທາງອັນ ຂອບໃຈ ຂອບໃຈ ອັນອາຈານແຫຼະ ໃຫ້ ເພາະວ່າອັນນີ້ກໍຊິ 8 ໂມງແລ້ວເນາະ ຊິໄດ້ໄປເຂົ້າໂຮງຮຽນແລ້ວແມ່ນບໍ່ນີ້ ຊິໄດ້ໄປສອນແລ້ວເນາະ. ແມ່ນ. ໂດຍ ເອົາ ຂອບມຸກຂອບໃຈຫຼາຍໆເດີ. ຂອບໃຈ ຂອບໃຈ ທີ່ໃຫ້ຄວາມຮ່ວມມືເນາະ. ຂອບໃຈ. ຂອບໃຈເດີ ບໍ່ລົບກວນແຫຼະ. ເອົາ ພີ່ນ້ອງເອີຍເນາະ. ຂອບໃຈ. ໂດຍ ສະບາຍດີ ສະບາຍດີ ໂດຍ ເນາະ ພີ່ນ້ອງເອີຍ ອັນນີ້ກະມາສອບຖາມທາງອຳນວຍການໂຮງຮຽນເພິ່ນ ເພິ່ນກະໃຫ້ຄວາມຮ່ວມມືເຮົາເນາະ ເພິ່ນກະຊິສອບຖາມອັນໝູ່ຄູ່ ຫຼືວ່າອັນອ້າຍນ້ອງ ອັນນາຍຄູເພິ່ນ ພີ່ນ້ອງເອີຍເນາະ. ກະມາຕິດຕາມລຸ້ນກັນຕໍ່ໄປ ພີ່ນ້ອງ ວ່າຈະເປັນຈັ່ງໃດເນາະ. ເອົາ ທຸກຄົນ ຄລິບນີ້ກະຊິໄດ້ຈົບກ່ອນເນາະ ຊິໄດ້ຈົບລົງກ່ອນ ພີ່ນ້ອງ ຝາກໄປຕິດຕາມຄລິບຕອນຕໍ່ໄປເນາະ ພີ່ນ້ອງ. ທາງວາລາກະຊິໄດ້ມາລາຍງານໃຫ້ຊາບເນາະວ່າ ເພິ່ນຊິມາສອນໄດ້ມື້ໃດ ມາເລີ່ມມື້ໃດເນາະ ແລ້ວກະທາງວາລາກະຊິໄດ້ໂທໄປຕິດຕໍ່ທາງອັນຜູ້ໃຫຍ່ເພິ່ນ ຜູ້ທີ່ວ່າອັນໃຫ້ຄວາມຄິດເນາະ ຫຼືວ່າຜູ້ທີ່ເພິ່ນຈະຊ່ວຍໃນເລື່ອງນີ້ເນາະ ທາງອັນອາເມລິກາ ຜູ້ທາງເອື້ອຍເພິ່ນເນາະ ພີ່ນ້ອງເນາະ. ທາງວາລາກະຂອບບຸນຂອບຄຸນເນາະ ເປັນການດີເນາະ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນເນາະ ພົບພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ ພໍ້ກັນໃໝ່ ບາຍບາຍ.